ຄັນວ່າແມ່ອຸ້ມບຸນກໍຫຼາຍຄົນອາດຈະບໍ່ເຂົ້າໃຈ. ໄປຈ້າງເກີດລູກ ແລ້ວກໍຄົນຈີນເຂົ້າມາຫຼາຍໆ ດຽວນີ້ ເຂົ້າມາແລ້ວກໍມາຈ້າງຄົນລາວນະ ເກີດລູກໃຫ້ ແລ້ວກໍເອົາລູກໄປ ແລ້ວກໍເອົາເງິນໃຫ້ເຂົາ. ແຖວບ້ານຂ້ອຍແຮ່ງມີຫຼາຍ ແຖວບ້ານນອກນະ ແຖວອັນແຖບຊາຍແດນເນາະ. ແຕ່ວ່າຄັນວ່າບໍ່ມີແມ່ອຸ້ມບຸນນະ ເກີດລູກ ເກີດແລ້ວກໍຂາຍ ເກີດແລ້ວກໍຂາຍ ເກີດແລ້ວກໍຂາຍຊີ້ນະ. ແລ້ວບາງທີນະ ລູກກໍໃຫຍ່ແລ້ວ ກໍຍັງຈູງແຂນລູກໄປຂາຍເປັນຕາອີ່ຕົນເນາະ. ບາງຄົນນະ ຊິຂາຍຜູ້ນ້ອງ ແລ້ວກະຜູ້ເອື້ອຍບໍ່ຂາຍຊີ້ ຈູງແຂນມານຳກັນ ແລ້ວກະເຂົາເອົາຜູ້ນ້ອງຫັ້ນໄປນະ ຜູ້ເອື້ອຍນະໄຫ້ແທ້ໄຫ້ວ່າ ໄຫ້ອີ່ຕົນຜູ້ນ້ອງນະ. ຕາຍເປັນຕາສົງສານເດ້ ເນື່ອງມາຈາກການ ໜຶ່ງ ຕິດຢາເສບຕິດ ເສບຢາ ສອງກໍຄືທຸກຍາກ. ບາງໂຄງການນະ ເຂົາໄປຊ່ວຍເຫຼືອເອົາສັງກະສີໃຫ້ ໄປມຸງເຮືອນ ກະມ້າງເອົາໄປຂາຍ ຊື້ຢາກິນໝົດຊີ້ນະ. ກໍຈັກຊິເຮັດຈັ່ງໃດເນາະ ຄັນຫາກວ່າມີຄົນໃດທີ່ວ່າ ປະມານເດືອນໜຶ່ງນີ້ແຫຼະ ຂ້ອຍກໍຊິກັບເມືອບ້ານເນາະ ຊິກັບ. ເອົາລະພີ່ນ້ອງ ອັນນີ້ບໍ່ແມ່ນຄົນຢູ່ນອກເວົ້າ ຫື? ບໍ່ແມ່ນຄົນຢູ່ຕ່າງປະເທດເວົ້າ ແມ່ນຄົນລາວຢູ່ໃນປະເທດ ເຂົາອົດບໍ່ລົນທົນບໍ່ໄຫວ. ໃຫ້ຄົນຈີນມາເຊີງ ຂໍໂທດນຳເດີ ຂໍໂທດນຳກ່ອນ. ຄົນຈີນມາເຊີງ ແລ້ວຖືພາ ແລ້ວເຂົາເອົາລູກໄປ ເອົາໄປຂາຍ ເຂົາຈ້າງ 10 ພັນ ເຂົາເອົາອຳບຣິຍົງ ບາງຄັ້ງເຂົາກໍເອົາຫົວໃຈຂອງເດັກນ້ອຍນັ້ນແຫຼະ ເອົາໄປລ້ຽງວ່າ ພໍມັນໃຫຍ່ມາຈັກໜ້ອຍຄືໂຕສັດນີ້ນະ. ຄົນຈີນບໍ່ມີສາສະໜາ ເອົາມາລ້ຽງໄວ້ຈັກ 4 ປີ 5 ປີ ປາດເອົາຫົວໃຈມັນໄປໃສ່ຫົວໃຈພວກເຈົ້ານາຍມັນ. ສະບາຍດີຍາລຸງພູ ເອົາຫົວໃຈນັ້ນໄປຂາຍ ໄດ້ເປັນແສນໂດລາ 200,000 ໂດລາ ແຕ່ມັນເອົາເງິນມາພຽງແຕ່ 20,000 ບາດ ພຽງແຕ່ 10,000 ບາດ ມາຈ້າງສະຕີລາວ ແມ່ຍິງລາວ ຂາຍໄດ້ທຸກຢ່າງ. ລະບອບການປົກຄອງອັນປ່າເຖື່ອນອັນນີ້ ຫຼັບຫູຫຼັບຕາ ບໍ່ໄດ້ຍິນ. ສາທຸ ຂໍໃຫ້ມັນຫູໜວກຕາບອດເດີ ລັດຖະບານບັກທອງລຸນ ລັດຖະບານບັກສອນໄຊ ໃຫ້ມັນຕາບອດຫູໜວກເບິດຄະນະລັດຖະບານມັນ. ຂໍໃຫ້ເວນໃຫ້ກຳຕາມສະໜອງມັນ ຂ້າພະເຈົ້າສາບແຊ່ງ ຂໍໃຫ້ມັນລົ້ມສະຫຼາຍ ຂໍໃຫ້ມັນຕາຍໄປ ອຳນາດຜະເດັດການຄອມມິວນິດໃນລາວນີ້ ສາເດີ ສາເດີ ພີ່ນ້ອງເດີ. ຂະຫຍາຍຄວາມເຕັມທີ່ເລີຍລຸງ ໄທອີສານບໍ່ຖິ້ມອ້າຍນ້ອງລາວຄັບ. ຂອບຄຸນມາກຄັບ ນະລົງ ຊ່ວຍບອກຕໍ່ໆໄປຄັບ. ຂໍຄວາມເຫັນໃຈ ຂໍຄວາມເມດຕາປານີແຜ່ນດິນລາວຄັບ. ສະບາຍດີ ນິວ ພອນໄຊ ສະບາຍດີທຸກທ່ານເດີພີ່ນ້ອງເດີ. ມັນຂະໜາດນັ້ນແລ້ວ ເຮົາທົນບໍ່ໄຫວແລ້ວ ອົດບໍ່ໄຫວແລ້ວແນວນີ້ນະ. ມັນໂພດມັນເຫຼືອແລ້ວ ມັນພິລຶກພິລ່ຳແລ້ວ ການກະທຳອັນຊົ່ວຮ້າຍອັນນີ້ ເຂົາທຳກັບຄົນລາວໄດ້ຈັ່ງໃດ? ເຂົາປ່ອຍປະເທດເປັນແນວນີ້ຈັ່ງໃດ? ເຂົາເວົ້າວ່າເຂົາດີທີ່ສຸດ. ສະບາຍດີ ອາມິໂກ. ເຂົາເວົ້າວ່າລະບອບຂອງເຂົານີ້ນະ Pourquoi ils ont aussi de pouvoir? Parce qu'ils ont été appuyés par l'armée vietnamienne. Ils ont été appuyés par l'armée chinoise. Ils sont appuyés par les communistes internationaux. ເຫັນບໍ່ລະ ນ້ອງລັດດາວອນ? Et en plus, les Laotiens ne bougent pas. ພວກຢູ່ທາງນອກນີ້ແຮ່ງເຕັກ ຢ້ານ ເຫັນແກ່ໂຕ ໂຕໃຜໂຕມັນ ແລະບໍ່ມີຄວາມເຊື່ອໝັ້ນກັນ ມີແຕ່ອິດສາກັນ ມີແຕ່ destroy ກັນ ຄືນ້ອງເຫັນນັ້ນແຫຼະ. ຄືໝາຈິ້ງຈອກສີ່ຫ້າໂຕນັ້ນແຫຼະ. ໄປຟັງຄວາມໝາຈິ້ງຈອກພຸ້ນເດ້ ແລ້ວນຳເອົາຄວາມໝາຈິ້ງຈອກມາບອກເຮົາອີກເດ້ ໃຫ້ເຮົາຢ້ານ. ເຂົາຊິຂ້າ ເຂົາຊິແກງ ເຂົາຊິນຳຂ້ານຳແກງ ຜູ້ໃດເພິ່ນມາເວົ້າຂ້າພະເຈົ້າ. ເພິ່ນບໍ່ໄດ້ເຂົ້າໃຈວ່າຂ້າພະເຈົ້າແຂງແກ່ນພໍທີ່ຈະຕໍ່ຕ້ານກັບພວກນີ້ນະ. ນຳເອົາຄວາມສົກກະປົກຂອງພວກນັ້ນໄດ້ມາບອກຂ້າພະເຈົ້າໄດ໋. ຂ້າພະເຈົ້າກໍບອກວ່າຂອບໃຈ. ເພິ່ນຢ້ານ ເພິ່ນເຫັນແກ່ໂຕເພິ່ນ. ນີ້ແຫຼະອ້າຍລາວ ມັນເປັນແບບນີ້. ໃນຣັດເຊຍຕອນນີ້ກໍແມ່ນເລີ່ມຕົ້ນແລ້ວເດີພີ່ນ້ອງເດີ ຟັງເອົາເດີ ເລີ່ມຕົ້ນປະທ້ວງໃຫຍ່ແລ້ວ ດຽວນີ້ຣັດເຊຍນະ ໃກ້ຊິໝົດແລ້ວເດີ. ດຽວຈະມາຂ່າວຣັດເຊຍກ່ອນ ຂໍເວົ້າເລື່ອງລາວກ່ອນເນາະ. ມັນມາໄດ້ອຳນາດໄດ້ຈັ່ງໃດ? ຂ້າພະເຈົ້າຊິຕອບຄຳຕອບໃຫ້ລູກຫຼານເດີ. ຍ້ອນມັນຕົວະ ຍ້ອນຄົນລາວເຮົານີ້ເຊື່ອງ່າຍ ເຂົາຫຼອກກະເຊື່ອ ເຂົາຕົວະກະເຊື່ອ. ເຫັນບໍ່ລະ? ຢາກໄດ້ຄວາມເຫັນແກ່ໂຕ ເຂົາວ່າຊິໃຫ້ເປັນເຈົ້າເປັນນາຍ ໄດ້ເປັນເຈົ້າເປັນນາຍ ໄດ້ແລ້ວເຮັດຈັ່ງໃດ? ເປັນນາຍບ້ານ ກະຂີ້ໂລບຂີ້ໂລ ຍຶດເອົາດິນປະຊາຊົນໄປຂາຍ ເປັນກອງຫຼອນ ກະໃຊ້ອຳນາດ ເປັນຕຳຫຼວດທະຫານກະໃຊ້ອຳນາດ ເປັນເຈົ້າເມືອງ ກະໃຊ້ອຳນາດຍາດດິນກັນໄປຂາຍດຽວນີ້ນະ ຮອດຜີປ່າຊ້າກະບໍ່ເຫຼືອຢູ່ສະຫວັນນະເຂດເຊໂນ ດິນຜີປ່າຊ້າກະໄປຍຶດເອົາ ເຮັດໃບຕາດິນຍຶດເອົາວ່າເປັນຂອງໂຕ ຍາດກັນໄປຂາຍ. ພິລຶກບໍ່? ພິລຶກເນາະ. ຍາດເອົາດິນໄປຂາຍ ຜີປ່າຊ້ານັ້ນກໍເອົາເປັນຂອງໂຕເອງ ບໍ່ໄດ້ສົນໃຈຮອດຜີປ່າຊ້ານະພີ່ນ້ອງ. ຄວາມວ່າຢາກມັນຫັ້ນນະ ຄວາມຢາກຂອງພວກປັດຈຸບັນນີ້ ຮ້າຍກວ່າຜີເປດນະລົກພີ່ນ້ອງ. ພວກຢູ່ໃນອຳນາດປັດຈຸບັນນີ້ປານຜີເປດນະລົກ. ຜີບໍ່ໄດ້ກິນເຂົ້າແຈກ ຜີບໍ່ໄດ້ກິນເຂົ້າສາກ ມັນກະຫິວໂຫຍ ມັນກະຫາຍອຳນາດ. ນີ້ ມັນໄດ້ອຳນາດຍ້ອນຫຍັງ? ຍ້ອນມັນໄປເອົາຄົນບໍ່ມີຄວາມຮູ້. ລາວພີດີອາເພິ່ນວ່າ ຕົນເອງເລີຍສູນທະລາ ໄປເຊຍເມກາ ສຸດທ້າຍໜີໄປຢູ່ປະເທດອື່ນເນາະ ເພິ່ນວ່າ. ໂນ ໂນ ນາຍລາວພີດີອາ ຂ້ອຍເວົ້າເຈົ້າດີໆກ່ອນເດີ. ເອົາ ໃຫ້ລາວເວົ້າຈັກໜ່ອຍ ໝາພານຄອມມິວນິດລາວແດງນີ້ນະ. ຂ້າພະເຈົ້າບໍ່ໄດ້ໜີໂລດໃດ໋ ຂ້າພະເຈົ້າກໍບໍ່ໄດ້ເຄີຍເຊຍອາເມລິກາຫຍັງໃດ໋ ແຕ່ກີ້ໃດ໋ເດີ ລາວພີດີອາເດີ. ຂ້າພະເຈົ້າຢູ່ຕັ້ງແຕ່ 1975 ຮອດ 1980 ເດີ ລາວພີດີອາເດີ. ກູຢູ່ດ້ານລົບເລກ 9 ເດີ ບັກບ້າ ໃຫ້ມຶງຮູ້ຈັກໄວ້ຊະ. ແຕ່ຂ້າພະເຈົ້າເຫັນຄວາມຊົ່ວ ຄວາມເລວ ຄວາມບ້າບິນຂອງພວກມັນນີ້ ຂ້າພະເຈົ້າຮັບບໍ່ໄດ້ຊື່ໆ. ມັນໂພດ ມັນໂພອີ່ຫຼີໃດ໋. ຍາດກັນກິນປານຜີໝໍ້ນະລົກດຽວນີ້ນະ. ຄໍຣັບຊັນ ຂີ້ຄົດ ຂີ້ໂກງ ຂີ້ຄົດ ທໍລະຍົດ ແມ້ແຕ່ພີ່ນ້ອງກໍບໍ່ໄວ້ໜ້າກັນ. ຄວາມເຫັນແກ່ໂຕພວກມັນ. ສັດນະລົກອອກຈາກໝໍ້ນະລົກແຕກວ່າຊັ້ນໄປ ໝໍ້ນະລົກຄອມມິວນິດແຕກ ພີ່ນ້ອງ. ມັນພິລຶກພິລ່ຳໂພດ. ສະບາຍດີຊຽງແກ້ວ. ດັ່ງນັ້ນພີ່ນ້ອງ ຂ້າພະເຈົ້າເຫັນໝົດນັ້ນແຫຼະ ເຫັນເບິດຄວາມຊົ່ວຄວາມເລວຂອງພວກມັນ. ໂຕໃຜໂຕມັນ ດຽວນີ້ມັນຍາດກັນກິນ. ດິນດອນຕອນຫຍ້າຢູ່ໃສກໍແຕກເບິດ ບໍ່ໄດ້ເຄົາລົບເລີຍ. ຢູ່ໃນຕ່າງປະເທດນີ້ແມ້ແຕ່ໄມ້ດອກນະ ຂ້າພະເຈົ້າໄປວັດນີ້ນະ ຊິຕັດໄມ້ສ່ຳແຂນຂອງດິນວັດເດ້ ດິນຂອງວັດເດ້ ໄມ້ສ່ຳແຂນນີ້ນະ ຕ້ອງໄດ້ຂໍອະນຸຍາດ. ໄມ້ໂດກກໍຕ້ອງໄດ້ຂໍອະນຸຍາດຕັດ ເພື່ອຊິປັດກວາດບໍ່ໃຫ້ໄຟໄໝ້. ຕ້ອງໄດ້ຮັບໃບອະນຸຍາດຈາກເຂົາກ່ອນເດ້. ທຸກຄັ້ງທຸກຂັ້ນຕອນຕ້ອງຂໍໃບອະນຸຍາດ. ເຂົາເຣສເປັກກັບສະພາບແວດລ້ອມ, ກັບພູມິປະເທດດິນດອນຕອນຫຍ້າ, ກັບເອໂກຊິສເຕັມ. ປະເທດເຂົາຈັ່ງຈະເລີນ. ແຕ່ຢູ່ໃນປະເທດລາວນີ້ ປະໂທ ພີ່ນ້ອງເອີຍ ບໍ່ເຄົາລົບກັບຫຍັງເບິດ. ຕັດໃຫ້ມັນກ້ຽງໄມ້ໃນປ່າ ແລ້ວຕົວະວ່າຕົວເອງນີ້ເປັນຄົນດີ. ຕົວເອງນີ້ສະຫຼາດສ່ອງໃສ ຕົວະພີ່ນ້ອງ ໂຄສະນາຊວນເຊື່ອ. ດຽວນີ້ກໍຍັງໂຄສະນາຊວນເຊື່ອບໍ່ຢຸດບໍ່ຢັ້ງ ໂຄສະນາຈົນປາກຈີກພີ່ນ້ອງ. ພວກໂຈນໂຄສະນາ ບ້ານເມືອງຈະເລີນແລ້ວວ່າຊັ້ນ. ພັກລັດໄປຮອດໄປເຖິງວ່າຊັ້ນ. ບ່ອນໃດພັກລັດກໍໄປຮອດໄປເຖິງ. ໂຄສະນາຈົນປາກຈີກນະພວກນີ້ນະ ຕົວະ ຕົວະໂລກ ບໍ່ມີຄວາມຈິງເລີຍ. ໃນສະໄໝກ່ອນພາສີບໍ່ໄດ້ເສຍ ເງິນກໍເປັນລາຄາ ຄົນລາວກໍບໍ່ໄດ້ໄປເປັນຂ້ອຍມ້າໃຊ້ຜູ້ໃດ. ບໍ່ໄດ້ໄປເມືອງໄທ ໄປຂໍເຮັດວຽກເຮັດງານກ່ອນ 75 ບໍ່ມີ ຄົນລາວບໍ່ມີ. ໄປຮັບຈ້າງ ໄປແລ່ນສາມລໍ້ ໄປແບກຫາມ ບໍ່ມີ. ມີແຕ່ພີ່ນ້ອງຄົນພາກອີສານ ມາຂາຍເຄື່ອງ ມາເປັນຍາມຢູ່ເສດ ມາຂໍທາງໄຮ່ທາງສວນ ເຂົາເຈົ້າມາແຕ່ພາກອີສານ. ຕອນນີ້ຄົນລາວໄປຂໍທາງສວນ ໄປຂໍຮັບໃຊ້ ທຸກສິ່ງທຸກຢ່າງ ໄປເປັນແຮງງານຢູ່ເມືອງໄທເປັນລ້ານ. ຖ້າມັນຈະເລີນ ຈະບໍ່ມີຄົນລາວໄປເປັນແຮງງານຄົນອື່ນ. ຄົນລາວຈະບໍ່ແຕກໄປບ່ອນອື່ນ ຄັນມັນຈະເລີນ. ເຫັນບໍ່ລະ? ປະເທດທີ່ເຂົາຈະເລີນນະ ເຂົາບໍ່ໄດ້ໂຄສະນາ. ຂ້າພະເຈົ້າບໍ່ເຫັນປະເທດການາດາໂຄສະນາວ່າ ຂ້ອຍຈະເລີນ ຂ້ອຍຮັ່ງມີ ບໍ່ເຄີຍໄດ້ຍິນເລີຍ. ແມ່ນ ສ່ວນຫຼາຍມາຂໍເປັນລູກຮັກຢູ່ຕາມເຮືອນຕາມຊານ. ຜູ້ໃດທີ່ວ່າຍາກຈົນແຕ່ພຸ້ນ ເຂົາກໍມາເບື້ອງນີ້ ມາຄ້າມາຂາຍ ມາເອົາລູກເອົາເມຍ ມາເອົາລູກເອົາຜົວ. ອັນນີ້ເຮົາເຫັນກັນເຕັມບ້ານເຕັມເມືອງແມ່ນບໍ່? ເພາະເຮົາເປັນບ້ານພີ່ເມືອງນ້ອງກັນ. ນີ້ແຫຼະ. ດັ່ງນັ້ນ ມັນໂຄສະນາຊວນເຊື່ອແບບນີ້ນັ້ນ ແມ່ນຕົວະພີ່ນ້ອງ ຕົວະຈົນວ່ານອນຫຼັບ ຕົວະຈົນວ່າບໍ່ເຫັນທີ່ເຫັນແດນ ຕົວະຈົນບໍ່ເຂົ້າໃຈ ຕົວະຕັ້ງແຕ່ອະນຸບານຈົນຮອດອາຍຸ ຈົນເປັນພະນັກງານກໍຍັງຕົວະຕໍ່ໄປ. ນີ້ແຫຼະ ມັນໄດ້ອຳນາດຍ້ອນແນວນີ້. ດັ່ງນັ້ນມັນຈຶ່ງບໍ່ຄ່ອຍວ່າແກ້ໄຂໄດ້. ດຽວນີ້ໝາພັກລັດ ຄວາຍ ມັນນຳພາຊາດລາວ ເລີຍລົ້ມຈົມ ກິນຈົນຈົມຢູ່ຝາຕີນຫວຽດນາມພຸ້ນແຫຼະເນາະ. ນີ້ແຫຼະ. ເອົ້າ ໄປທາງໃດລະ ລາໂອສພີເດຍນັ້ນ? ເຈົ້າໄປທາງໃດ? ເຈົ້າບໍ່ຮູ້ຄວາມຈິງ ເຈົ້າບໍ່ເຫັນຄວາມຈິງ. ຕາກໍບໍ່ໄດ້ມືນ ຫູກໍບໍ່ໄດ້ຟັງ ອັນຄວາມຈິງຫັ້ນບໍ່ຢາກເຫັນ. ມີແຕ່ຍ້ອງຍໍຊົມເຊີຍ. ນີ້ແຫຼະການໄດ້ມາຈາກອຳນາດຂອງເຂົາ. ນອກຈາກນັ້ນແລ້ວ ການໄດ້ເຂົ້າມາສູ່ອຳນາດນັ້ນ ເພາະວ່າຝ່າຍພະລາຊະອານາຈັກລາວນີ້ບໍ່ໄດ້ຢາກຂ້າພວກມັນ, ບໍ່ໄດ້ຢາກເຮັດເສິກ. ອັນນີ້ຄືຄວາມຈິງເດີ, ໄປຄົ້ນປະຫວັດໂລດ. ພະເຈົ້າມະຫາຊີວິດ, ລັດຖະບານລາວບໍ່ໄດ້ຢາກເຮັດເສິກກັບພວກລາວແດງນີ້. ສາມຄັ້ງ ຈັບໄດ້ ຍຶດໄດ້ ກໍບໍ່ໄດ້ຢາກຂ້າຢາກແກງ, ຢາກແກ້ໄຂບັນຫາພາຍໃນ ການເມືອງພາຍໃນ, ເຖິງຂັ້ນວ່າປະກາດເປັນກາງ, ບໍ່ເຂົ້າສາຍ ບໍ່ເຂົ້າຝ່າຍໃດ, ບໍ່ເຂົ້າຝ່າຍເສລີ, ບໍ່ເຂົ້າຝ່າຍຕາເວັນຕົກນີ້ນະ, ບໍ່ເຂົ້າສັງຄົມນິຍົມ, ຂໍເປັນກາງ. ສຸວັນນະພູມມາໄປຮັບນະໂຍບາຍເປັນກາງຕາມຄຳແນະນຳຂອງຈີນ, ຕາມຄຳແນະນຳຂອງຣັດເຊຍ, ຂອງໂຊວຽດນັ້ນແຫຼະ. ມີແຕ່ຄວາມເມດຕາແມ່ນ, ເພິ່ນເຫັນແລ້ວເພິ່ນກໍມີແຕ່ຄວາມເມດຕາ, ຢາກໃຫ້ຖືກຕ້ອງປອງດອງກັນ. ເພິ່ນໄປຊຽງຂວາງຊຳເໜືອ, ເພິ່ນໄປຢ້ຽມຢາມ, ມັນເຊີນເພິ່ນໄປ, ອັນເຊີນເພິ່ນໄປ, ພະເຈົ້າແຜ່ນດິນນັ້ນ. ເພິ່ນໄປເຫັນແລ້ວ ມັນເອົາຄົນຂາກຸດແຂ້ງຂາດມາອ້າງເພິ່ນ ວ່າຍ້ອນສົງຄາມອາເມລິກາຖິ້ມລະເບີດໃສ່. ເອີ.